ສະບາຍດີ, ພວກເຮົາເປັນນັກສຶກສາຄະນະກະເສດສາດ ມະຫາວິທະຍາໄລເກສາດ ພາກວິຊາລ້ຽງສັດ ແລະ ການປະມົງ ຫ້ອງຕໍ່ເນື່ອງ 11 ກຸ່ມ 5. ຂ້າພະເຈົ້າມີຊື່ວ່າ ທ້າວ ລິສະພອນ ກັນຍາລາດ ພ້ອມດ້ວຍ ນາງ ເດືອນສະຫວັນ ເມືອງແຂກ ນາງ ແສງແກ້ວ ໂລວິໄລ ເຈົ້າ ບຸນທັນ ສິດທະພອນ. ມື້ນີ້ເນາະ ພວກເຮົາຈະມາເຮັດພາກປະຕິບັດຕົວຈິງໃນວິຊາຫຼັກການວິໄຈອາຫານສັດ ໂດຍມີຫົວຂໍ້ໃນການວິໄຈຄັ້ງນີ້ແມ່ນຊອກຫາ NDF ຂອງແກບກາເຟ ແລະ ອຸປະກອນທີ່ເຮົາຈະມາໃຊ້ໃນມື້ນີ້ມັນປະກອບດ້ວຍ ແກ້ວກອງ, ໜຶ່ງແມ່ນແກ້ວກອງຕົວຢ່າງ ແລ້ວກະເບເກີ ທຽບ ວອດແມນ ແກ້ວກົ້ນກົມ ແລ້ວກະຈະມີຄີມ ມີບ່ວງ ແລ້ວກະຕົວຢ່າງແກບກາເຟ ຈະມີນ້ຳກັ່ນ ສານລະລາຍ NDF. ຂັ້ນຕອນທີ່ເຮົາຈະເຮັດໃນຕໍ່ໄປມີດັ່ງນີ້ເນາະ. ອັນນີ້ແມ່ນວິທີການສັງຕົວຢ່າງເນາະ, ເຮົາຈະເອົານ້ຳມັນເຈຍ ວອດແມນມາປະໄວ້ໜ້າຊິງ ແລ້ວກໍຫຼັງຈາກນັ້ນເຮົາກໍຈະນຳຕົວຢ່າງມາສັງເນາະ, ນີ້ຄືຕົວຢ່າງ. ການສັງຕົວຢ່າງແມ່ນ 1,000 ກຣາມເນາະ, ອັນນີ້ເອົາຕົວຢ່າງໃສ່ 1,000 ມິນລິກຣາມ. ເອົາໃໝ່ ມິນລິກຣາມ ບໍ່ແມ່ນພັນກຣາມ. ແລ້ວຈາກນັ້ນເຮົາກໍນຳຕົວຢ່າງມາໃສ່ອັນແກ້ວກອງ, ນຳຕົວຢ່າງມາໃສ່ແກ້ວ. ຫຼັງຈາກນັ້ນເຮົາຈະນຳໄປໃສ່ອັນສານລະລາຍ NDF. ຫຼັງຈາກໄດ້ຕົວຢ່າງມາແລ້ວເນາະ, ພວກເຮົາກໍໄດ້ໄປຕື່ມສານລະລາຍໃນບໍລິມາດ 70 ml ເຂົ້າໄປໃນຕົວຢ່າງເນາະ. ເຮົາຕ້ອງເອົາສານລະລາຍໃຫ້ມັນໄດ້ຈຳນວນ 70 ml ເນາະ. ເມື່ອໄດ້ແລ້ວເນາະ, ແລ້ວເຮົາກໍໄດ້ກອກໃສ່ຕົວຢ່າງເພື່ອຈະໄປຕົ້ມ. ເຮົາຈະຄົນໆໃຫ້ມັນ ນ້ຳຈະຊຶມເຂົ້າຕົວຢ່າງ. ຢ່າງເຮົາປະສົມເຂົ້າກັນແລ້ວ ເຮົາກໍໄດ້ເອົາ ເຮົາຈະເປີດໄຟຢູ່ເລກ 5 ເນາະ. ປະໄວ້ປະມານ 1 ຊົ່ວໂມງ. ຫຼັງຈາກມັນຟົດແລ້ວ ເຮົາຈຶ່ງໄດ້ຈັບເວລາໄວ້ 1 ຊົ່ວໂມງ ແລ້ວເຮົາຈຶ່ງໄດ້ເອົາອອກໄປເພື່ອໄປຊັ່ງ ໄປດູດ. ເຮົາໄດ້ຕື່ມສານລະລາຍໄວ້ໃສ່ຕົວຢ່າງແລ້ວເນາະ, ແລ້ວເຮົາກໍໄດ້ເອົາມາຕົ້ມ ແລ້ວເຮົາຈະໃສ່ໄຟໃນເບີ 5 ປະໄວ້ປະມານ 1 ຊົ່ວໂມງ. ຫຼັງຈາກປະໄວ້ 1 ຊົ່ວໂມງແລ້ວ ເຮົາຈະປະໄວ້ປະມານ 15 ຫາ 20 ນາທີ ເພື່ອໃຫ້ມັນເຢັນ. ຫຼັງຈາກນັ້ນເຮົາກໍໄດ້ເອົາໄປໃສ່ແກ້ວກອງ ແລ້ວກະໄດ້ດູດນ້ຳອອກ ແລ້ວກະ ຈາກເຮົານຳຕົວຢ່າງທີ່ໄດ້ຈາກການຕົ້ມມາ ຢູ່ໃນປະລິມານທີ່ 100 ອົງສາເນາະ, ເຮົາຕົ້ມພາຍໃນ 1 ຊົ່ວໂມງ. ຫຼັງຈາກນັ້ນເຮົາພັກຢູ່ພາຍໃນ 15 ນາທີ. ເມື່ອນັ້ນເຮົານຳມາ ເພື່ອຈະນຳມາກອງ ເພາະວ່ານ້ຳເນາະ ຢູ່ໃນ ນ້ຳສານລະລາຍ ເຮົາຈະໄດ້ຖອກອັນນີ້ໃສ່ໃນຈອກກອງ ກອງສາມຕົວຢ່າງເນາະ. ຫຼັງຈາກນັ້ນເຮົາໄດ້ຖອກສຳເລັດແລ້ວ ເຮົາຈະໄດ້ເອົານ້ຳທີ່ວ່າເຮົາໄດ້ຕົ້ມໄວ້ນີ້ເນາະ ຫຼັງຈາກນັ້ນເຮົາເອົານ້ຳທີ່ຕົ້ມໄວ້ຫັ້ນ ນ້ຳກັ່ນທີ່ຕົ້ມໄວ້ຫັ້ນ ທີ່ເຮົາ ລ້າງທີ່ສາມເທື່ອແລ້ວ ເຮົາຈະລ້າງຢູ່ໃນປະລິມານສາມເທື່ອເນາະ ເພື່ອໃຫ້ອັນສານຕົວຢ່າງ ສານລະລາຍ ສານລະລາຍຢູ່ໃນແກ້ວກົ້ນກົມນີ້ ໃຫ້ມັນໝົດຢູ່ພາຍໃນແກ້ວກົ້ນກົມນີ້. ຢູ່ໃນປະລິມານສາມເທື່ອເນາະ ກໍຈະໃຫ້ມັນໝົດຢູ່ໃນແກ້ວກົ້ນກົມ. ຫຼັງຈາກນັ້ນ ເຮົາຈະໄດ້ອັນຕົວຢ່າງອັນແກບອັນກາເຟ ບໍ່ແມ່ນ ແກບກາເຟແຫ້ງເນາະ. ຫຼັງຈາກນັ້ນ ແກບກາເຟແຫ້ງ ຫຼັງຈາກນັ້ນເຮົາຈະເອົາມາວາງໄວ້ຖາດນີ້ປະມານ 15 ນາທີ. ຫຼັງຈາກນັ້ນເຮົາກໍນຳເຂົ້າອັນຕູ້ອົບແຫ້ງ ປະລິມານ 100 ອົງສາ ອົບຢູ່ພາຍໃນ 12 ຊົ່ວໂມງ. ຫຼັງຈາກເຮົາໄດ້ກອງນ້ຳອອກເບິດແລ້ວ ແລ້ວເຮົາກໍຈະນຳຕົວຢ່າງມາອົບທີ່ອຸນຫະພູມ 100 ອົງສາ ເປັນເວລາ 12 ຊົ່ວໂມງ. ຈາກຄົບ 12 ຊົ່ວໂມງແລ້ວ ແລ້ວເຮົາຈະກັບມາເອົາຕົວຢ່າງໄປຊັ່ງ. ຫຼັງຈາກຄົບ 12 ຊົ່ວໂມງແລ້ວ ແລ້ວເຮົາຈະກັບມານຳເອົາຕົວຢ່າງໄປຊັ່ງອີກເທື່ອໜຶ່ງ. ຫຼັງຈາກທີ່ເຮົາອົບອັນຕົວຢ່າງໃຫ້ 12 ຊົ່ວໂມງແລ້ວ ຈະນຳຕົວຢ່າງມາເຂົ້າອັນໃນຕູ້ດູດຄວາມຊື້ນປະມານ 15 ນາທີ. ປິດໄວ້ ປິດ ປິດ. ຈະອັນປະໄວ້ໃຫ້ມັນໄດ້ 15 ນາທີເນາະ. ຫຼັງຈາກນັ້ນເຮົາກໍນຳໄປຊັ່ງ. ພໍລະ ພໍລະ. ເອົາ ຫຼັງຈາກເຮົາໄດ້ຕົວຢ່າງທີ່ວ່າອົບຢູ່ໃນຕູ້ດູດຄວາມຊື້ນຫັ້ນ 15 ນາທີ ຫຼັງຈາກນັ້ນເຮົານຳຕົວຢ່າງມາຊັ່ງເພື່ອໄປຄຳນວນຊອກຫາ NDF ຂອງອັນແກບກາເຟ. ເອົາ ກໍຫຼັງຈາກນັ້ນຈົດບັນທຶກ. ມາຮອດນີ້ ຜ່ານການປະຕິບັດຕົວຈິງຂອງພວກຂ້າພະເຈົ້າກໍໄດ້ສຳເລັດລົງດ້ວຍດີເນາະ. ກ່ອນອື່ນກໍຂໍຂອບໃຈໄປຍັງອາຈານ ວິສະກຸນ, ອາຈານ ສາວິຊາ ກໍເປັນຜູ້ທີ່ອັນນຳພາໃນການປະຕິບັດຕົວຈິງ ແລ້ວກໍຂໍຂອບໃຈມາຍັງໄຊຊະນະ ແລະ ເປັນຜູ້ອັນຊີ້ນຳໃນການປະຕິບັດຕົວຈິງໃນຄັ້ງນີ້. ແລ້ວກໍຂໍຂອບໃຈບັນດາໝູ່ເພື່ອນນັກສຶກສາດ້ວຍກັນທີ່ໃຫ້ຄວາມອັນ ທີ່ອັນຝາກຕິດຕາມຊົມອັນວິດີໂອນີ້ແດ່ເນາະ. ຂໍຂອບໃຈ.